ພີ່ນ້ອງ ຫຼາຍອີ່ຫຼີບາດນີ້. ໂອ້ຍ ດີອົກດີໃຈບໍ່ນໍ? ໂອ້ຍ ດີໃຈແລ້ວ ອ້າຍ ດີໃຈບໍ່? ດີໃຈ ເອີຍນະ ດີໃຈບໍ່ຫຼອຍ? ໂດຍ ອ້າຍເດ້? ດີໃຈ ອ້າຍ ດີໃຈເນາະ. ເຂົ້ານີ້ເປັນ 50 ໂລໄດ໋ນີ້ແຫຼະ. 50 ໂລເລີຍ ເພິ່ນຊື້ໃຫ້. ພີ່ນ້ອງ ເພິ່ນກະເຫັນບ່າວນົງມາຖ່າຍວິດີໂອ ແລ້ວເພິ່ນກະໄດ້ ເພິ່ນສົງສານ ເພິ່ນດີຕົນສົງສານຄອບຄົວຂອງອ້າຍຫຼ້າ ເອື້ອຍນົກ ແລະກະນ້ອງຈັນດີ ພີ່ນ້ອງ ເພິ່ນກະເລີຍຝາກເງິນມາໃຫ້ ໃຫ້ບ່າວນົງເປັນສະພານບຸນນະ. ຂອບອົກຂອບໃຈ ຂອບພະຄຸນທີ່ເຊື່ອໝັ້ນ ແລະ ໄວ້ໃຈມາໂດຍຕະຫຼອດ ພີ່ນ້ອງ. ບັດນີ້ຊິອ່ານລາຍຊື່ ລາຍການທີ່ຊື້ ພີ່ນ້ອງ. ເຂົ້າໜຶ່ງສອບ ມາມ່າສອງ ຊິມອບໃຫ້ເດີ ພີ່ນ້ອງນະ ໃຫ້ເຮົາແດ່. ເອົາ ໃຫ້ພອນເພິ່ນ ພີ່ໂບເດີ. ນົບນຳກັນເລີຍ ນົບມືນຳກັນ. ສົ່ງໃຫ້ພີ່ໂບເດີ ທີ່ຊ່ວຍເຮົານີ້ເດີ. ອວຍພອນໃຫ້ເພິ່ນ. ອວຍພອນ ມາ ຊິອວຍພອນໃຫ້ເດີ ວ່າຕາມຫຼັງເດີ. ໂດຍ ເອົາ. ກັບທັກທາຍສະບາຍດີພໍ່ແມ່ພີ່ນ້ອງລຸງປ້າເບິດສູ່ຜູ້ສູ່ຄົນທີ່ເຄົາລົບເຊັ່ນເກົ່າເຊັ່ນເຄີຍ ບໍ່ວ່າຈະຢູ່ໃນປະເທດ ແລະ ຕ່າງປະເທດເດີພໍ່ແມ່ພີ່ນ້ອງ. ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວນົງ ຕອນທ່ຽງໆ ແດດກຳລັງແຮງພໍ່ແມ່ພີ່ນ້ອງ. ມື້ນີ້ກະມາເຮືອນນ້ອງນົກເຊັ່ນເກົ່າເຊັ່ນເຄີຍ. ຢາກເວົ້າວ່າມື້ນີ້ບຸນລົ້ນທັບເພິ່ນອີ່ຫຼີພໍ່ແມ່ພີ່ນ້ອງ. ຄືນນີ້ເອື້ອຍເພິ່ນກະ ໂອ້ຍ ຕິດຕໍ່ມາ ຂອບອົກຂອບໃຈ ຂອບພະຄຸນຫຼາຍໆ ພໍ່ແມ່ລຸງປ້າ ແລະກະພີ່ເນາະ ທີ່ຢູ່ປະເທດໄທ ເພິ່ນກະໄວ້ວາງໃຈບ່າວນົງໃນການເປັນສະພານບຸນໃນຄັ້ງນີ້ ຖືວ່າເປັນຈຳນວນເງິນຫຼວງຫຼາຍ ໂດຍທີ່ບ່າວນົງບໍ່ເຄີຍຮັບຫຼາຍກວ່ານີ້ຈັກເທື່ອ ພໍ່ແມ່ພີ່ນ້ອງເນາະ ບໍ່ເຄີຍຮັບຫຼາຍສ່ຳນີ້ຈັກເທື່ອ. ມື້ນີ້ກະເລີຍມາເປັນສະພານບຸນໃຫ້ເພິ່ນ. ມື້ຄືນນີ້ກະຕິດຕໍ່ຫາກັບເອື້ອຍເພິ່ນວ່າ ໂອເຄ ເພິ່ນຈະຊື້ເຄື່ອງໃຊ້ເຄື່ອງສອຍໃນຄົວ ແລະກະທີ່ຢູ່ບ່ອນນອນ ຈັດໃໝ່ເບິດໃຫ້ເພິ່ນ ພໍ່ແມ່ພີ່ນ້ອງນະ. ມື້ນີ້ກະເລີຍມາເປັນສະພານບຸນໃຫ້ ເປັນຈັ່ງໃດກະໄປຮັບຊົມນຳກັນ ພໍ່ແມ່ພີ່ນ້ອງ ວ່າບັນຍາກາດຊິເປັນຈັ່ງໃດເນາະ ພໍ່ແມ່ພີ່ນ້ອງ. ໂອ້ຍ ນີ້ ອັນນີ້ກະຄືເຄື່ອງທີ່ຈະໃຫ້ເພິ່ນຫັ້ນແຫຼະພີ່ນ້ອງ. ທາງໃນຫຼາຍຢູ່ເດ້ ທາງໃນອັນນີ້ເຕັງໄວ້ ພໍ່ແມ່ພີ່ນ້ອງ ໃສ່ລົດພ່ວງໄປເລັກໆ ພໍ່ແມ່ພີ່ນ້ອງ. ໃຄແຕ່ວ່າທາງມັນກະບໍ່ໄດ້ໜັກໜາປານໃດ ເປັນດິນແດງ ແຕ່ວ່າດິນມັນແຂງ ພໍ່ແມ່ພີ່ນ້ອງເນາະ. ໄປເບິ່ງນຳກັນ ພໍ່ແມ່ພີ່ນ້ອງ. ກະມີຫຼາຍຄົນສົງໄສວ່າ ມີບ້ານເລັກໆທີ່ເພິ່ນສ້າງ ເພິ່ນກະຍັງວ່າເຮົາເຮັດ ເພິ່ນກະຍັງວ່າເຮົາຕົວະ ພໍ່ແມ່ພີ່ນ້ອງ. ອັນນີ້ກະຄືເຮືອນທາງນ້ອງນົກ ເຮືອນພໍ່ເຮືອນແມ່ທາງນ້ອງນົກ ພໍ່ແມ່ພີ່ນ້ອງ. ເຊິ່ງຜົວເພິ່ນນະເປັນຄົນບ້ານອື່ນມາຢູ່ທາງນີ້ ທາງນີ້ເຂົາກະເອີ້ນເປັນລູກເຂີຍນັ້ນແຫຼະ. ເພິ່ນກະເອີ້ນພໍ່ປູ່ແມ່ຍ່ານີ້ນະ ປະມານນີ້ ພໍ່ແມ່ພີ່ນ້ອງ. ເຮືອນເພິ່ນ ແຕ່ວ່າກະມີອ້າຍເອື້ອຍນ້ອງທີ່ມີຄອບຄົວແລ້ວ ສ່ວນຫຼາຍເຂົາເຈົ້າກະໄປນອນນາເບິດ ພໍ່ແມ່ພີ່ນ້ອງ. ເພາະວ່າຢູ່ນີ້ມັນ ຄັນຢູ່ນີ້ເບິດສີ່ຫ້າຄົນມັນກະເຕັມແລ້ວ ສີ່ຫ້າຄອບຄົວນະ ພໍ່ແມ່ພີ່ນ້ອງ. ໃຫຍ່ຂຶ້ນມາ ໄດ້ລູກໄດ້ເມຍ ກະໄດ້ລູກໄດ້ຫຼານຫຼາຍ. ອັນນີ້ກະຄືສະພາບເຮືອນທີ່ເພິ່ນເຫັນນັ້ນແຫຼະ ພໍ່ແມ່ພີ່ນ້ອງ. ຕອນນີ້ກະເລີຍບັນຫາກະຄື ຫາໝ່ອງຈັ່ງໃດແຫຼະ ກະມີສະພານບຸນ ມີພໍ່ແມ່ຕ່າງປະເທດທີ່ເພິ່ນໃຫ້ຄົ້ນຄວ້າຫາບ່ອນຈະເຮັດເຮືອນໃຫ້ເພິ່ນ. ດິນນີ້ແຫຼະ ເລື່ອງກ່ຽວກັບດິນແຫຼະ ຕອນນີ້ບັນຫານີ້ຄືດິນ ວ່າພໍ່ແມ່ເພິ່ນຈະແບ່ງໃຫ້ຈັ່ງໃດ ຊິແບ່ງໃຫ້ລູກໄດ້ບໍ່ ແບບນີ້ນະ. ຖ້າແບ່ງໄດ້ແຮ່ງດີ ຖ້າຊື້ມັນກະຢ້ານເປັນຈຳນວນຫຼາຍ ກະຢ້ານເຮືອນກະບໍ່ງາມປານນີ້ ຢ້ານເຮືອນບໍ່ໃຫຍ່ແດ່ຫັ້ນນະ. ຄັນເຮົາບໍ່ຊື້ດິນ ເຮືອນເຮົາກະອາດຊິໃຫຍ່ຫັ້ນນະ ພໍ່ແມ່ພີ່ນ້ອງເນາະ. ເພາະວ່າເອົາເງິນສ່ວນນັ້ນມາໃສ່ເຮືອນເບິດເລີຍ ມັນຊິເປັນແບບນີ້ນະ. ມື້ນີ້ກະເລີຍນີ້ມາເບິ່ງເຮືອນເພິ່ນນີ້ແຫຼະ ພໍ່ແມ່ພີ່ນ້ອງນີ້. ພໍ່ແມ່ພີ່ນ້ອງຫຼາຍຄົນກະສົງໄສຢູ່ ແມ່ນອີ່ຫຼີຫຼືແມ່ນຕົວະ ກະເບິ່ງເອົາ ພໍ່ແມ່ພີ່ນ້ອງ. ບ່າວນົງກະບໍ່ໄດ້ຕົວະ. ນີ້ເຄື່ອງໃຊ້ເຄື່ອງສອຍເພິ່ນ ຜ້າຫົ່ມກະສ່ຳນີ້. ຄືແຕ່ກ່ອນນະເພິ່ນຢູ່ນາ ພໍ່ແມ່ພີ່ນ້ອງ ຢູ່ນາ ແລ້ວບັດນີ້ ຢູ່ນາມັນກະຫຼາຍຄົນວ່າຊັ້ນຕະ ຢູ່ນາກະຍັງຫຼາຍຄົນ ຢູ່ບ້ານກະຍັງຫຼາຍຄົນ ເພິ່ນກະຕ້ອງລົງເຮືອນຕ່າງ. ອັນນີ້ກະຄືເຄື່ອງໃຊ້ເຄື່ອງສອຍ ຂໍອະນຸຍາດໃຫ້ພີ່ນ້ອງເປີດໃຫ້ເບິ່ງ. ນີ້ກະເຄື່ອງໃຊ້ຂອງນ້ອງເພິ່ນນັ້ນແຫຼະ ມີສິ້ນມີຫຍັງ. ອັນນີ້ກະເຂົ້າສານນີ້ ເບິ່ງມາແຕ່ລະເທື່ອກັບເພິ່ນ ນີ້ ເຂົ້າສານສ່ຳນີ້ ພໍ່ແມ່ພີ່ນ້ອງ ນີ້ ຫຼາຍສ່ຳໃດ ຊິສອງສາມຄາບກໍເບິດແລ້ວໄດ໋ ພໍ່ແມ່ພີ່ນ້ອງ. ນີ້ແຫຼະ ທີ່ຢູ່ ໝ່ອງຢູ່ປັດຈຸບັນ ໝ່ອງນອນເພິ່ນກໍເປັນແບບນີ້ ນອນໃນຕຽງ. ແຕ່ບ່າວນົງລືມຊື້ອັນໜຶ່ງ ໂອ້ຍ ລືມຊື້ອັນນີ້ ພໍ່ແມ່ພີ່ນ້ອງ ນີ້ໆໆ ຜ້າບັດນີ້ ໂຕນີ້ຮູ້ສຶກວ່າມັນກໍ ອັນນີ້ລະໃສ່ເສື້ອໄວ້ ເອີ ນະ ພໍ່ແມ່ພີ່ນ້ອງ ເອົາຢູ່ ຈະເອົາຢູ່ໄວ້ລະ ເອີ ເອົາ ໄປພີ່ນ້ອງ ໂອ້ ນີ້ໆ ສະບາຍດີອ້າຍ ໂດຍ ສະບາຍດີ ສະບາຍດີນ້ອງ ສະບາຍດີ ໂດຍ ສະບາຍດີ ເອີຍ ທາງນີ້ກໍແມ່ ແມ່ເພິ່ນກໍເດັນນັ່ງທາງລຸ່ມເລີຍບັດນີ້ ເມື່ອຍແຮງ ເອີ ເມື່ອຍແຮງ ໂດຍ ປ້າ ໃຫ້ເພິ່ນຍ່າງມາເມື່ອກີ້ ແມ່ພີ່ນ້ອງ ເອີ ໃຫ້ເພິ່ນຍ່າງມາແຕ່ນາພຸ້ນ ປ້າ ເອີ ມານັ່ງນຳກັນບໍ່? ໂດຍ ເອີ ນັ່ງເທິງໆໄດ້ບໍ່ແຫຼະ? ໄດ້ ເອີ ນັ່ງ ເອີ ໂທລະສັບເຮົາຕັດເລີຍ ແມ່ພີ່ນ້ອງ ມັນຕັດໄປເອງເດີນີ້ ເອີ ນີ້ໆໆ ຄອບຄົວເພິ່ນກໍຢູ່ນີ້ ດຽວຫັນໄປ ເອີ ລົງອັນ ຍັບໆໄປຖອຍຫຼັງອີກໜ້ອຍໜຶ່ງ ເພື່ອຊິວາງເຄື່ອງວາງຂອງໄດ້ເດ້. ໂອເຄ ໂອເຄ ນີ້ແຫຼະ ແມ່ພີ່ນ້ອງ ໂອ້ ເສຍດາຍເນາະ ຄັນວ່າຍົກຕຽງມາໄວ້ທາງໜ້ານີ້ ພໍດີເລີຍ ທາງຫຼັງກໍຊິເປັນອັນນີ້ເລີຍ ແມ່ພີ່ນ້ອງ ປາດໂທ້ ເອົາ ແປັບໜຶ່ງ ແມ່ພີ່ນ້ອງ ໂອເຄ ແມ່ພີ່ນ້ອງ ຂຶ້ນນັ່ງເລີຍນີ້ ໂອ້ຍ ໄດ້ພາບສວຍງາມເລີຍເນາະ. ນີ້ຄືເຮືອນຂອງນ້ອງເພິ່ນ ເອື້ອຍເພິ່ນ ອ້າຍເພິ່ນ ເອີ ນ້ອງເພິ່ນ ປາດໂທ້ ບາງຄົນກໍວ່າ ເພິ່ນຢູ່ແບບນີ້ອີ່ຫຼີບໍ່ ເພິ່ນວ່າ ໂອ້ ກໍແບບນີ້ອີ່ຫຼີເນາະ ເນາະອ້າຍເນາະ. ໂດຍ ເອີ ຫາກໍມາແຕ່ນາບໍ່ເຈົ້ານີ້? ໂດຍ ຫາກໍມາແຕ່ນາ ເອົາຖ່ານ ເອີ ເອົາຖ່ານອອກ ເອົາຖ່ານອອກ ແລ້ວກໍໄປລຸຍນ້ຳລຸຍອັນຫາປາພຸ້ນ ຈົນບີແຂ້ງດຳເບິດ. ໂດຍ ຫາປາໝານນີ້ ພີ່ນ້ອງ ເບິ່ງຄລິບແລກໆ ບ່າວນົງໄປຖ່າຍຢູ່ນາເພິ່ນ ເພິ່ນກໍເອົາປາໃຫ້ບ່າວນົງໂຕໜຶ່ງ ບັກໃຫຍ່ໜຶ່ງ ເອີ ນີ້ ກັບນ້ອງເພິ່ນແດ່ ພີ່ນ້ອງ ນ້ອງຈັນດີ ແລ້ວກະນ້ອງນົກ ຊິວ່າຈັ່ງໃດລະ ສາວເຖົ້າແກ່ນັ້ນແຫຼະ ເອີ ເນາະ ຊິວ່າແກ່ແລ້ວ ໃກ້ຊິອອກແລ້ວເນາະ. ເອີ ເຕີ ເຫັນແລ້ວບໍ່ ເຄື່ອງທີ່ເພິ່ນຊິມາໃຫ້? ໄປເອົານຳກັນອ້າຍ ເອີ ມາເຊີໄພຣສ໌ອ້າຍເລີຍມື້ນີ້ ອ້າຍຫຼ້ານີ້ ຂໍອະນຸຍາດບໍ່ໄດ້ຍົກເດີ ເຮົາກະ ເອີ ນີ້ໆໆ ເອີ ໂດຍ ສະບາຍດີ ສະບາຍດີ ແມ່ນເບິດເລີຍນີ້ ເອີ ຍົກໄປເລີຍ ເອີ ຖືຊ່ອຍ ອ້າວ ຖືຊ່ອຍ ໂອ້ ທີ່ນອນໄປພີ່ນ້ອງ ເອີ ທີ່ນອນຂອງເພິ່ນ ເອີ ຍູ້ລົດເຂົ້າມາພີ້ເລີຍເນາະ ເອີ ເອົາ ໂອ້ ນີ້ ໝຸດທີ່ດິນໄປພີ່ນ້ອງ ໃຫ້ເບິ່ງອັນນີ້ ໝຸດ ເອີ້ນວ່າເຂດດິນນັ້ນແຫຼະ ເຂດດິນຂອງເພິ່ນ ໝ່ອງນີ້ກໍອາດຈະ ຊິວ່າຈັ່ງໃດລະ ປຸກເຮືອນໄດ້ຢູ່ເດ້ ແຕ່ວ່າມັນມີບາດານໝ່ອງນີ້ ໂອ້ ເຂົ້າສານເດີ ໂອ້ ຕະປູເກາະ ຕະປູເດີ ເອີ ເຂົ້າແກັບໄດ້ພີ່ນ້ອງ ເອີ ເອົາເຂົ້າເອົາໄວ້ທາງໜ້າສຸດເດີ ປາດໂທ້ ເອົາ ຕົວນີ້ບໍ່ມີຕິ ຕົວນີ້ບໍ່ມີຕະປູບໍ່? ຕະປູຄືກັນ ເອີ ຕັ້ງໄວ້ ດຽວນີ້ຕັ້ງໄວ້ ໂອ້ ຕົວນີ້ຕ້ອງແກະອອກເດີ ໂອ້ ຍອດ ເອີ ນີ້ຖົງເຮົານະ ໂອ້ ໜັກເລີຍ ຂາຍຈົນອ້ອມຕະຫຼາດເດ້ນີ້ ຂາຍອ້ອມໄປອ້ອມມາ ໂອ້ ເຮົາຊິໄປທ່ຽວໃສເນາະ ເອີ ບໍ່ໄດ້ໄປທ່ຽວ ຊື້ເຄື່ອງໃຫ້ນ້ອງເພິ່ນ ໂອເຄ ໄປ ນີ້ຂອງລູກ ສາວ. ນີ້ຂອງລູກສາວເດີນີ້ເດີ. ພໍ່ຂອງແມ່. ໂອ້ ແນວຢູ່ແນວກິນນີ້ເດີ. ອັນນີ້ຂອງເຈົ້າ ນີ້ຂອງເຈົ້າ. ວາງຈັບກ້ອງ ຂອງເຈົ້າ ສຳລັບແມ່ມ່ານ. ຂອງພໍ່ນີ້ຄືຊິກິນນຳກັນເນາະ ຂອງພໍ່ເນາະ. ອັນນີ້ລົດດີ. ວ້າໂຕ ອັນນີ້ລົດດີ ແລ້ວກໍເກືອພ້ອມ. ຂໍອະນຸຍາດວາງເທິງ ບໍ່ເປັນຫຍັງດອກເນາະ. ເກືອ ແປ້ງນົວ ບາດນີ້ພາສາລາວວ່າແປ້ງນົວ ພາສາໄທວ່າຜົງຊູລົດນະ. ສອງຫໍ່ໃຫຍ່ໆ ກິນໄດ້ຈັກຊິຈັກເດືອນແລ້ວເນາະ. ໃຫ້ພໍ່ໃຫ້ແມ່ກໍແລ້ວແຕ່. ຂອງຄົວ ແຖມບາດນີ້ ຂອງມັກຂອງຊອບບ້ານເຮົາຢູ່ແລ້ວ ຕົວນີ້ບໍ່ຂາດເນາະ. ປາແດກ ປາແດກສີ່ຕຸກເລີຍນະ ສີ່ຂວດ ສີ່ຂວດກາງສ່ຳນີ້ແຫຼະ ມັນມີແຕ່ຂວດສ່ຳນີ້ ສີ່ກະຕຸກ. ຂໍອະນຸຍາດວາງໄວ້ນີ້ເນາະ ຕົວນັ້ນມັນຕົກ. ຖືວ່າມາເຊີໄພເພິ່ນເລີຍພີ່ນ້ອງ. ອັນນີ້ກະເປົາຂ້ອຍ ເອົາຄືນເດີ. ປົງໄວ້ນີ້ກ່ອນເນາະ. ໂຕ ພີ່ນ້ອງ ຫຼາຍອີ່ຫຼີບາດນີ້. ໂອ້ຍ ດີອົກດີໃຈບໍ່ນໍ? ໂອ້ຍ ດີໃຈແລ້ວອ້າຍ ດີໃຈບໍ່? ດີໃຈ ເອີຍນະ ດີໃຈບໍ່ຫຼອຍ? ໂດຍ ອ້າຍເດ້? ດີໃຈອ້າຍ ດີໃຈເນາະ. ເຂົ້ານີ້ເປັນ 50 ໂລໄດ໋ນີ້ແຫຼະ. 50 ໂລເລີຍ ເພິ່ນຊື້ໃຫ້. ແລ້ວກໍມາມ່າປາກະປ໋ອງ ປາກະປ໋ອງແພັກໜຶ່ງ ທີ່ຈິງວ່າຊິເອົາສອງແຫຼະ ເພິ່ນຂຽນໄດ້ອັນໜຶ່ງ ກໍເລີຍເອົາອັນໜຶ່ງ. ທີ່ຈິງຢາກໄດ້ສອງແຫຼະ ມັນກໍບໍ່ໄດ້ແພງປານໃດ ແຕ່ມາມ່ານີ້ກໍສອງແພັກແລ້ວພີ່ນ້ອງ. ນ້ຳນີ້ເອົາໄວ້ດື່ມ ທີ່ຈິງນ້ຳກໍເພິ່ນຊື້ແບບນີ້ເນາະ ແຖວບ້ານເຮົາເນາະ. ໂດຍ ເພິ່ນຊື້ແບບນີ້ ເພິ່ນມາຂາຍແບບນີ້ຊິຖືກກວ່າ. ແບບນີ້ປະມານ 20 ບາດນີ້ແຫຼະ 20 ບາດ. ຕົວນີ້ກໍຊິແພງກວ່າ ຕົວນີ້ເກືອບ 45 ເພິ່ນຂຽນ 45 ນະ. ປາດໂທ້ ຈັກໜ້ອຍຈັ່ງໃຫ້ເພິ່ນປ່ຽນໝ່ອງຢູ່ໝ່ອງນອນໃຫ້. ເພິ່ນຊື້ອັນນີ້ໃຫ້ ອັນນີ້ທີ່ນອນເດີ. ທີ່ນອນ ເພິ່ນເຫັນໝ່ອງນອນນະ ໂອ້ຍ ຄືເປັນຈັ່ງຊັ້ນ. ຍັງເຫຼືອແຕ່ຕົວມຸງແລ້ວບັດນີ້ ຕົວມຸງນີ້ບໍ່ຮູ້ວ່າຊິເປັນຈັ່ງໃດເນາະ. ອັນນີ້ກະຜ້າຫົ່ມ ຜ້າຫົ່ມຕົວໃໝ່ເລີຍ ຄືຊິອຸ່ນຢູ່ດອກສາມຄົນ. ສຸດຍອດ ສຸດຍອດ ໃຫ້ພີ່ນ້ອງ ເປັນບຸນເປັນຄຸນເພິ່ນນະ. ເອົ້າ ບາດນີ້ບ່າວນົງກໍຊິບໍ່ໄດ້ວ່າຫຍັງຫຼາຍ ກໍຊິໃຫ້ເພິ່ນຂອບມົກຂອບໃຈ ຂອບພະຄຸນ. ຍັງ ພີ່ນ້ອງ ຍັງເລື່ອງໜຶ່ງ ຕ້ອງອ່ານລາຍການໃຫ້ເພິ່ນຟັງເດ້. ເວົ້າແລ້ວເກືອບລືມນີ້. ຄືລະ ຂໍອະນຸຍາດນັ່ງທາງນີ້. ຂໍອະນຸຍາດນັ່ງນຳອ້າຍເດີ. ນັ່ງນຳອ້າຍເດີ. ເອົາ ອັນນີ້ກໍຄືລາຍການທີ່ອັນເອື້ອຍເພິ່ນຝາກເງິນມາເນາະ. ອັນນີ້ກໍຂອບມົກຂອບໃຈ ຂອບພະຄຸນພີ່ໂບເນາະ ພີ່ໂບເນາະ ປະເທດໄທນີ້ພີ່ນ້ອງ. ເພິ່ນກະເຫັນບ່າວນົງມາຖ່າຍວິດີໂອ ແລ້ວເພິ່ນກະໄດ້ ເພິ່ນສົງສານ ເພິ່ນດີຕົນສົງສານຄອບຄົວຂອງອ້າຍຫຼ້າ ເອື້ອຍນົກ ແລະກະນ້ອງຈັນດີ ພີ່ນ້ອງ. ເພິ່ນກະເລີຍຝາກເງິນມາໃຫ້ ໃຫ້ບ່າວນົງເປັນສະພານບຸນນະ. ຂອບມົກຂອບໃຈ ຂອບພະຄຸນທີ່ເຊື່ອໝັ້ນ ແລະ ໄວ້ໃຈມາໂດຍຕະຫຼອດ ພີ່ນ້ອງ. ບັດນີ້ຊິອ່ານລາຍຊື່ ລາຍການທີ່ຊື້ ພີ່ນ້ອງ. ເຂົ້າໜຶ່ງສອບ ມາມ່າສອງລັງ ກໍຄືສອງແພັກນັ້ນແຫຼະພີ່ນ້ອງ. ສອງແພັກກະເປັນເງິນກະ 220,000 ກີບ. ປາກະປ໋ອງໜຶ່ງລັງ 80,000 ກີບ. ເຂົ້າສານນີ້ 650,000 ກີບນະພີ່ນ້ອງ. 650,000 ກີບ ກໍເກືອບພັນໜຶ່ງເນາະ. ແມ່ນ ພັນໜຶ່ງ ພັນໜຶ່ງມີທອນອີກ 30,000 ກີບນະພີ່ນ້ອງ. ບໍ່ນັບກໍໄດ້ເດີຮ້ອຍ. ນ້ຳສອງແພັກ ນີ້ນ້ຳຫົວເສືອ ພີ່ນ້ອງ. ນ້ຳຫົວເສືອສອງແພັກ ແພັກລະ 42 ເນາະ. ແລ້ວກະລອງເທົ້າ ກໍຄືເກີບຂອງນ້ອງນີ້ແຫຼະ 70,000 ກີບ ແລ້ວກະເສື້ອຜ້າ ເສື້ອເດັກນ້ອຍ ເສື້ອຂອງອີຫຼອຍນີ້ແຫຼະ ສອງຊຸດ ສອງຊຸດກະ 220,000 ກີບ ແລ້ວກະເກີບຂອງອ້າຍກັບເອື້ອຍເພິ່ນສອງຄູ່ເນາະ ກະເປັນເງິນຄູ່ລະ 60,000 ກີບເນາະ ແລ້ວກະເສື້ອຂອງເອື້ອຍເພິ່ນ ເສື້ອຄຸມຜູ້ຍິງຫັ້ນເດ້ ເພິ່ນທ້ອງຫັ້ນນະ ເສື້ອເພິ່ນວ່າເສື້ອຫຍັງວະ ເສື້ອຫຍັງວະ ລືມເລີຍ ຄຸຍກັບແມ່ຄ້າຢູ່ ຈັກເສື້ອຫຍັງແຫຼະ ເສື້ອຄຸມຫັ້ນແຫຼະ ເສື້ອຄຸມເສື້ອລອງເພິ່ນນະ ກະສອງຊຸດ ຊຸດທຳອິດອັນ 120,000 ຊຸດເທື່ອທີສອງ 190,000 ຊຸດທີສອງນະ ມັນຮູ້ສຶກວ່າຊຸດທີສອງນະ ມັນຊິຖືກຕາມທີ່ເຮົາຕ້ອງການ ຊຸດທຳອິດນີ້ຍັງບໍ່ຮູ້ ເພິ່ນກໍເລີຍວ່າ ກໍເລີຍໄປຖາມຮ້ານຕົວໃໝ່ວ່າ ໂອ້ ຊຸດທີສອງຊິຖືກກວ່າ ມັນຖືກຫັ້ນນະ ມັນຖືກສຳລັບຂອງແມ່ມ່ານຫັ້ນນະ ມັນຖືກຕາມປົກ ແລ້ວກໍແປ້ງນົວ ຜົງຊູລົດນັ້ນແຫຼະ ສອງຫໍ່ ເປັນຫໍ່ລະ 65 ລົດດີ ລົດດີນີ້ຫໍ່ລະ 42 ສອງຫໍ່ ແລ້ວກໍຫຍັງ ເກືອ ເກືອຖົງລະ 5,000 ກີບ ຖົງ 5,000 ກີບ ບັກໃຫຍ່ພີ່ນ້ອງ ສອງຫໍ່ ປາຫຼ້າ ຄືປາແດກຫັ້ນແຫຼະພີ່ນ້ອງ ສີ່ຂວດ ຂວດລະ 12,000 ກີບ ແລ້ວກໍຜ້າຫົ່ມນີ້ນະ ຜ້າຫົ່ມ 90,000 ກີບ ແລະອັນສຸດທ້າຍ ທີ່ນອນ ນີ້ ທີ່ນອນປິກນິກ ທີ່ນອນນີ້ພີ່ນ້ອງ ທີ່ນອນນີ້ 550 ບາດ 550 ບາດນະພີ່ນ້ອງ ແລ້ວກະອັນສຸດທ້າຍ ບ່າວນົງນີ້ກະເພີ່ມ ເພິ່ນບໍ່ມີໃນລາຍການດອກ ແຕ່ວ່າ ເອົ້າ ຈັ່ງໃດກະຕ້ອງມີໝາກພິກຫັ້ນແຫຼະ ກໍເລີຍຊື້ໝາກພິກໃຫ້ເພິ່ນ 10,000 ກີບ ສອງຫໍ່ເນາະ 20,000 ໃຫ້ເນາະ ນີ້ຄືຈຳນວນທີ່ ເງິນທີ່ເພິ່ນໃຫ້ມາ ແລ້ວບັດນີ້ອີກ 500 ມື້ແລງບ່າວນົງຊິໄປຊື້ຂະໜົມອີກເທື່ອໜຶ່ງ ຊື້ແລ້ວຊິມາແຈກເດັກນ້ອຍແຖວນີ້ແຫຼະພີ່ນ້ອງ 500 ບອກເດັກນ້ອຍຫັ້ນນີ້ເດີ ຖ້າເອື້ອຍຢູ່ ເພິ່ນຊິມາແຈກຂະໜົມ ບໍ່ຫຼວງບໍ່ຫຼາຍດອກ ແຕ່ວ່າກະຊິໃຫ້ມັນທົ່ວມັນເຖິງກັນ ເພິ່ນເອົາເງິນໃຫ້ 500 ກໍສະແດງວ່າ ບ່າວນົງຊິເອົາໄວ້ຢູ່ 500 ແລ້ວກໍຊິໃຫ້ບ່າວບາງອີກ ບ່າວບາງອີກປະມານ 300 ໃຫ້ພີ່ນ້ອງ ຄ່າເພິ່ນມາສົ່ງນະ ໂດຍ ຄ່າເພິ່ນມາສົ່ງ ແລ້ວກັບເອື້ອຍເພິ່ນກໍໃຫ້ບ່າວນົງອີກ 1,000 ໃຫ້ພີ່ນ້ອງ ຂອບອົກຂອບໃຈ ຂອບພະຄຸນ ແຕ່ມັນກໍເຫຼືອພ້ອມໃຫ້ພີ່ນ້ອງ ເຫຼືອເດີນີ້ ເຫຼືອພ້ອມເດີໃຫ້ພີ່ນ້ອງ ເຫຼືອເກືອບຫຼາຍເດ້ພີ່ນ້ອງ ເຫຼືອຫຼາຍ ຫຼາຍກັບ 1,000 ກໍສ່ຳວ່າຫຼາຍນັ້ນແຫຼະເນາະ ເອົ້າ ອັນນີ້ກໍຊິໃຫ້ບ່າວບາງພີ່ນ້ອງ ບ່າວບາງເພິ່ນວ່າໃຫ້ຄ່າຂົນສົ່ງ ຄົນທີ່ມາສົ່ງດ້ວຍ 300 ບາດ ເພາະວ່າບ່າວນົງໃຫ້ເພິ່ນເປັນພາລະໃຫ້ ເພິ່ນກໍເລີຍວ່າ ເອົ້າ ໃຫ້ເພິ່ນ 300 ຄ່ານ້ຳໝົກນ້ຳມັນ ແລ້ວແຕ່ເພິ່ນຊິໃຊ້ນັ້ນແຫຼະ ອັນນີ້ຄືຄ່ານ້ຳຈິດນ້ຳໃຈຂອງເອື້ອຍເພິ່ນ ພີ່ໂບນະ ເອົ້າ ອັນນີ້ໃຫ້ບ່າວບາງເດີ ໄດ້ເດີ 300 ບາດ ຂອບຄຸນ ຂອບຄຸນພີ່ໂບເດີ ຂໍໃຫ້ຢູ່ດີມີແຮງເດີຄັບ ຂໍໃຫ້ສຸຂະພາບຮ່າງກາຍແຂງແຮງ ຂໍໃຫ້ທຳມາຄ້າຂຶ້ນ ແລະກະສຸຂະພາບຮ່າງກາຍແຂງແຮງ ຂອບຄຸນຄັບ. ໂອເຄ ເອົາ 300 ກໍຍັງເຫຼືອຢູ່ ຍັງເຫຼືອຢູ່ 700 ເດີພີ່ນ້ອງ ເງິນຕົວເອງຍັງເຫຼືອ 700 ຈຳນວນເງິນ 1,000 ບາດທີ່ບ່າວນົງໄປແລກໄວ້ເພື່ອຊິໃຫ້ບ່າວບາງນຳ ແຕ່ສ່ວນນີ້ກໍເຫຼືອນະພີ່ນ້ອງ ເຫຼືອ 2,000 ນັ້ນແຫຼະ ມັນເຫຼືອ 2,000 ບ່າວນົງກໍໄດ້ແລກເປັນແບັງຍ່ອຍ ເພື່ອຊິໄດ້ໄປຊື້ຂະໜົມມື້ແລງອີກ 500 ນະພີ່ນ້ອງ ຕົວນີ້ໜ້າຈະເຫຼືອ ທີ່ຈິງອັນນັ້ນຄິດວ່າ ໂອ້ ບໍ່ພໍບໍ່ ຄືຫຼາຍແທ້ ເພິ່ນໃຫ້ມາຄືຫຼາຍແທ້ ເພາະວ່າເງິນເພິ່ນໃຫ້ມາ 7,000 ບາດນະພີ່ນ້ອງ ບ່າວນົງກໍເລີຍຕົກໃຈ ໂອ້ ເພິ່ນຄືໃຫ້ຫຼາຍແທ້ ບໍ່ແມ່ນຫຼາຍໂພດບໍ່ວ່າ ກໍເລີຍວ່າ ມັນເປັນຈຳນວນຫຼາຍໂພດບໍ່ພີ່ ຜົມກໍບໍ່ກ້າໄປຊື້ເຄື່ອງ ຢ້ານມັນເກີນ ຫຼືຢ້ານມັນບໍ່ພໍຫັ້ນແຫຼະ ຫຼືຢ້ານມັນຫຼາຍໂພດ ເຮົາກໍຕື່ນແດ່ ເຮົາບໍ່ເຄີຍເປັນສະພານບຸນທີ່ຈຳນວນເງິນຫຼາຍ ເພິ່ນກໍເລີຍວ່າ ບໍ່ເປັນຫຍັງ ມັນເຫຼືອ ຫຼືມັນເກີນ ຫຼືມັນບໍ່ພໍ ກໍແຈ້ງພີ່ ຖ້າມັນເຫຼືອກໍໃຫ້ນ້ອງ ໃຫ້ເອື້ອຍເພິ່ນເລີຍ ເພິ່ນວ່າ ກໍເລີຍວ່າ ໂອເຄ ບໍ່ເປັນຫຍັງວ່າ ບ່າວນົງກໍເຮັດໜ້າທີ່ໃຫ້ດີທີ່ສຸດນະ ພໍ່ແມ່ພີ່ນ້ອງ ແລະເພິ່ນກໍດີ ເພິ່ນກໍໃຈດີ ເພິ່ນກໍໃຫ້ຄ່າບ່າວນົງ ວິ່ງເຕັ້ນ ກໍຄືເປັນສະພານບຸນໃຫ້ ກໍ 1000 ບາດນັ້ນແຫຼະພີ່ນ້ອງ. ອັນນີ້ກໍຍັງເຫຼືອຢູ່ ບ່າວນົງຊິຂໍ 500 ນັ້ນແຫຼະ 500 ຄືປະມານ 300,000 ເນາະ. ແມ່ນ. ຂໍ 300,000 ໄວ້ກ່ອນ ເພື່ອວ່າຊິໄປຊື້ຂະໜົມມື້ແລງໃຫ້ເດັກນ້ອຍແຖວເຂດນີ້ພີ່ນ້ອງ ຢາກຈ່າຍເພິ່ນເນາະ. ອັນນີ້ກໍ 100,000 200,000 300,000 ອັນນີ້ບ່າວນົງຊິໄປຊື້ຂະໜົມມື້ແລງ ສ່ວນທີ່ເຫຼືອກໍຊິໃຫ້ອ້າຍເພິ່ນກັບເອື້ອຍເພິ່ນນັ້ນແຫຼະ ແລ້ວແຕ່ເພິ່ນຊິປັນວ່າຈະເທົ່າໃດ 1,000 ບາດກັບອັນນີ້ໄປພີ່ນ້ອງ 100 ກັບ 30,000 ກີບ. ໂອ້ ແປັບໜຶ່ງເດີ 30 40 50 60 60 60,000 60,000 ເກືອບ 100 ແລ້ວພີ່ນ້ອງ. ແລ້ວກະແບັງຢີ້ອີກ ສອງ ສາມ ສີ່ ຫ້າ ແບັງຢີ້ອີກ 100 1,000 ບາດກັບ 200 1,000 ບາດກັບ 200 ພ້ອມກັບເງິນກີບ 60,000 60,000 67,000 ກີບໃຫ້ພີ່ນ້ອງ. ອັນນີ້ກໍເກືອບ 100 ເກືອບ 100 ແລ້ວເນາະ. ຊ້ຳວ່າ 300 ແລ້ວໃຫ້ພີ່ນ້ອງ. ເອົ້າ ອັນນີ້ຄືເງິນທີ່ເຫຼືອອ້າຍ ເງິນທີ່ເຫຼືອທີ່ເພິ່ນຊ່ອຍເຈົ້ານັ້ນແຫຼະ. ເພິ່ນເຫັນເອື້ອຍເພິ່ນກໍທ້ອງໃຫຍ່ແລ້ວ ບາງເທື່ອອາດຈະເງິນໂຕນີ້ອາດຈະໃຊ້ຕອນເພິ່ນໄປຄອດກໍໄດ້ເດ້ ແມ່ນບໍ່? ຫຼືຊິໃຊ້ຫຍັງກໍແລ້ວແຕ່ ແຕ່ວ່າອ້າຍກໍຄິດເບິ່ງວ່າຕົວໃດມັນຈຳເປັນເນາະ. ເຂົ້າເຮົາກໍມີແລ້ວ ແນວຢູ່ແນວກິນກໍມີແຕ່ຫາ ແຕ່ວ່າແນວເຄື່ອງປຸງເຮົາກໍມີແລ້ວເນາະ. ໂດຍ. ສະບາຍແລ້ວບັດນີ້ ກະມີແຕ່ວ່າເງິນໂຕນີ້ແລ້ວແຕ່ອ້າຍຊິໃຊ້ ໂຕໃດມັນຈຳເປັນກະຄິດເອົາເນາະ. ໂດຍ. ເຮົາກະຊິມອບໃຫ້ເດີພໍ່ແມ່ພີ່ນ້ອງ ໃຫ້ເຮົາແດ່ ເອົາ ໃຫ້ພອນເພິ່ນ ພີ່ໂບເດີ ນົບນຳກັນເລີຍ ນົບມືນຳກັນ. ສົງສານພີ່ໂບເດີ ທີ່ຊ່ວຍເຮົານີ້ເດີ. ອວຍພອນໃຫ້ເພິ່ນ. ອວຍພອນ. ມາຊິອວຍພອນໃຫ້ເດີ ເວົ້າຕາມຫຼັງເດີ. ໂດຍ. ເອົາ ຂໍໃຫ້ພີ່ໂບ ຂໍໃຫ້ພີ່ໂບ ຢູ່ດີມີແຮງ ຢູ່ດີມີແຮງ ສຸຂະພາບແຂງແຮງ ສຸຂະພາບແຂງແຮງ. ເວົ້ານຳກັນເດີ ໃຫ້ລ່ຳໃຫ້ລວຍ ໃຫ້ລ່ຳໃຫ້ລວຍ ທຳມາຄ້າຂາຍ ທຳມາຄ້າຂາຍ ໃຫ້ຈະເລີນຈະເລີນ ໃຫ້ຈະເລີນຈະເລີນ ຢ່າໃຫ້ມີແຕ່ອຸປະສັກ ຢ່າໃຫ້ມີແຕ່ອຸປະສັກ ໃຫ້ຜ່ານພົ້ນໄປ ໃຫ້ຜ່ານພົ້ນໄປ ສຸຂະພາບແຂງແຮງ ສຸຂະພາບແຂງແຮງເດີ ມັ່ງມີສີສຸກ ມັ່ງມີສີສຸກເດີ ໃຫ້ມາເທົ່ານີ້ ໃຫ້ມາເທົ່ານີ້ ໃຫ້ກັບໄປ ໃຫ້ກັບໄປ 100 ເທົ່າ 100 ເທົ່າ ພັນເທົ່າ ພັນເທົ່າ. ຂອບພະຄຸນຄັບ ຂອບພະຄຸນຄັບ. ຂອບອົກຂອບໃຈເດີພີ່ໂບນະ ເງິນກະຖືວ່າມາຮອດເພິ່ນ ແລ້ວກະເຄື່ອງກະມາຮອດເພິ່ນ ກະຖືວ່າເຄື່ອງນີ້ເພິ່ນກະ ໂອ້ ຕົກໄປເທົ່າໃດບ່າວບາງ? ຍັງເຫຼືອ 500 ເງິນ 6,000 ຍັງເຫຼືອຢູ່ 1,100 ກັບ 300 ທັງໝົດໄປຢູ່ 4,000 4,000 ປາຍເນາະ. 4,700 4,700 ເບິດອັນນີ້ 4,700 ເຄື່ອງນີ້ນະ ເຮົາເບິ່ງຄືນ້ອຍໆ ເບິ່ງຄືນ້ອຍໆເນາະ. ແມ່ນ. ບໍ່ໄດ້ນ້ອຍແລ້ວ ອັນນີ້ຫຼາຍລະ ມັນມີຫຼາຍ ແຕ່ວ່າຫຼາຍເນາະ ແຕ່ວ່າລາຄາມັນແພງເດ້ ລາຄາມັນແພງ ລາຄາມັນແພງ ຫຼາຍແລ້ວອັນນີ້ ນ້ອງບໍ່ເຄີຍໄດ້ ບໍ່ເຄີຍມີ ຫຼາຍເຕີບແລ້ວ. ດີອົກດີໃຈນຳ. ໂດຍ ດີໃຈຫຼາຍລະອ້າຍເອີຍ. ໂດຍ ມື້ແລງຊິນອນນຸ້ມເລີຍເນາະ ໂຕນີ້ເນາະ. ບໍ່ໄດ້ນອນສາດ ບໍ່ໄດ້ນອນແປນແລ້ວ. ປູໃຫ້ເບິ່ງໄດ້ບໍ່? ປູໃຫ້ເບິ່ງເລີຍເນາະ. ປູໃຫ້ເບິ່ງແດ່. ເອົາ ປູກໍປູຊັ້ນ ໃຫ້ນ້ອງເພິ່ນລົງກ່ອນຊັ້ນ ນະ ປູໃຫ້ເພິ່ນເບິ່ງແດ່ ບາງເທື່ອມື້ແລງຊິນອນຫຼັບຄັກກວ່ານີ້ກໍບໍ່ຈັກ. ຄັນຝັນດີກໍບອກກັນນີ້ເດ້. ພໍຊິໄດ້ຕົວເດັດຊັ້ນເນາະ. ເທື່ອໜ້າກໍຊິໄດ້ມາອີກ. ໄປພີ່ນ້ອງ ຕອນນີ້ ອັນນີ້ກໍຂອບມົກຂອບໃຈ ຂອບຄຸນບ່າວບາງ ທີ່ເປັນຕາກ້ອງໃຫ້ແມ່ພີ່ນ້ອງ. ບ່າວນົງກໍ ຊ່ວຍກັນ ບ່າວນົງກໍຂາກ້ອງມັນນ້ອຍ ມັນສັ່ນ ຢ້ານແຕ່ມັນລົ້ມນີ້. ຕອນນີ້ກຳລັງສັ່ງມາແຫຼະ ສັ່ງກ້ອງມາ ຂາກ້ອງນະ. ເພື່ອຊິໄດ້ໃຫ້ມັນຕັ້ງທ່ຽງໆ ພໍ່ແມ່ພີ່ນ້ອງ. ໂອ້ ເພິ່ນເລີກອອກເລີຍເດີ ພໍ່ແມ່ພີ່ນ້ອງ. ເອົາ ຖ້າເບິ່ງບັນຍາກາດຕອນເພິ່ນເຮັດແລ້ວ ພໍ່ແມ່ພີ່ນ້ອງ. ບັດນີ້ກໍຖືວ່າເພິ່ນປູຮຽບຮ້ອຍແລ້ວ ພໍ່ແມ່ພີ່ນ້ອງ. ປູເສື່ອສາດອາດສະນອນຮຽບຮ້ອຍ ປູ້ນທາງໃນພຸ້ນ ພ້ອມນອນແລ້ວເພິ່ນວ່າ ບັດນີ້ປູ້ນ ຖືວ່າງາມຄັກເລີຍ ພໍດີກັບຕຽງ ພໍດີກັບອັນນີ້ເລີຍ. ຢ້ານແຕ່ຝົນມາ ຂ້ອຍນະບໍ່ຢ້ານຫຍັງ. ຜ້າບັດດີໆ ຄືຊິມີເດ້ເນາະ ດ້ານໜ້າມີບໍ່? ຫຼືອ້າຍຊິໄປຊື້ເອງກໍໄດ້ ຜ້າບັດນີ້ແຫຼະ ຜ້ານີ້ແຫຼະ ຜ້າດຳໆ ປູໄວ້ຊົ່ວຄາວ ບາງເທື່ອຝົນຕົກຟ້າຮ້ອງມາ ຫ້ວຍ ເສຍດາຍເດ້. ເອົາ ພໍ່ແມ່ພີ່ນ້ອງ ມື້ນີ້ບ່າວນົງກໍຊິອຳລາພາຈາກພຽງເທົ່ານີ້ກ່ອນເດີ. ຂອບມົກຂອບໃຈພໍ່ແມ່ພີ່ນ້ອງທີ່ຮັບຊົມ ບໍ່ວ່າຈະໃນຊ່ອງແດງ ແລະກະຊ່ອງຟ້າ. ບ່າວນົງກໍຊິອັບເດດທັງສອງຊ່ອງທາງ ທັງສອງຊ່ອງທາງ ພໍ່ແມ່ພີ່ນ້ອງ. ຂອບມົກຂອບໃຈ ຂອບພະຄຸນພໍ່ແມ່ລຸງປ້າ ແລະກະພີ່ໂບ ທີ່ໃຫ້ບ່າວນົງເປັນສະພານບຸນ. ມື້ນີ້ຂໍກ່າວຄຳວ່າສະບາຍດີ ສະບາຍດີ. ເອົາ.